ລ່າສຸດແຂວງອັດຕະປືກວດພົບລະເບີດບົມໃຫຍ່ນ້ຳໜັກ 340 ກິໂລ ຫຼືວ່າປະມານ 750 ປອນ ຢູ່ທີ່ສວນກາເຟຂອງປະຊາຊົນຢູ່ທີ່ແຂວງອັດຕະປືເນາະ. ດຽວເຮົາໄປເບິ່ງໃນຂ່າວນຳກັນ. ສະບາຍດີທ່ານຜູ້ຊົມ, ກັບມາພົບກັບຊ່ອງ Talk the News ແລະ ໃນ EP ນີ້ເຮົາກໍຈະມາເວົ້າເຖິງຂ່າວທີ່ແຂວງອັດຕະປືກວດພົບລະເບີດບົມໃຫຍ່ນ້ຳໜັກ 340 ກິໂລ ຢູ່ສວນກາເຟບ້ານດາກປະທຸ ເມືອງຊານໄຊ ແຂວງອັດຕະປື. ເຊິ່ງວ່າເນາະ ເຫດການນີ້ເກີດຂຶ້ນເມື່ອວັນທີ 17 ມິຖຸນາ 2025 ທີ່ຜ່ານມາ. ກໍຄືວ່າອົງການຊ່ວຍເຫຼືອລ້າລາຍງານວ່າເນາະ ໃນວັນທີ 17 ມິຖຸນາ 2025 ຜ່ານມາ ມີທີມງານອົງການ NPA ໄດ້ຮັບການລາຍງານພົບເຫັນລະເບີດບົມໃຫຍ່ຊະນິດ M117 ເນາະ ທີ່ວ່ານ້ຳໜັກປະມານ 340 ກິໂລ ຫຼືວ່າປະມານ 750 ປອນ ຢູ່ສວນກາເຟຂອງປະຊາຊົນ ທີ່ວ່າໄດ້ພົບເຫັນນອນຢູ່ໜ້າດິນເນາະ ຫ່າງຈາກເຮືອນປະຊາຊົນທີ່ວ່າຕັ້ງຢູ່ໃກ້ຄຽງນັ້ນປະມານ 400 ແມັດເທົ່ານັ້ນ. ເຊິ່ງວ່າທີມງານທຳລາຍລະເບີດເຄື່ອນທີ່ EOD ໄດ້ທຳລາຍລະເບີດລູກດັ່ງກ່າວເນາະ ສຳເລັດໄປດ້ວຍດີ ແລ້ວກໍມີຄວາມປອດໄພ. ຕໍ່ກັບເຫດການທີ່ເຫັນລະເບີດນີ້ ກໍຖືວ່າເປັນເລື່ອງທີ່ດີຂອງປະຊາຊົນເນາະ ທີ່ວ່າໄດ້ມີການພົບເຫັນກ່ອນ ຫຼືວ່າຍັງບໍ່ມີການລະເບີດຂຶ້ນມານັ້ນນະເນາະ ກໍຄືວ່າຍັງມີໜ່ວຍງານທີ່ກ່ຽວຂ້ອງໄປຄວບຄຸມ ແລ້ວກໍເອົາມາທຳລາຍດ້ວຍຄວາມປອດໄພ ກໍຄືວ່າສຳເລັດໄປດ້ວຍດີເນາະ. ນີ້ຖືວ່າເປັນເລື່ອງທີ່ດີ ເພາະຖ້າຫາກວ່າເກີດມີເດັກນ້ອຍ ຫຼືວ່າເຍົາວະຊົນຕ່າງໆ ທີ່ວ່າຍັງບໍ່ຮູ້ເນາະ ໄປພົບເຫັນ ຫຼືວ່າໄປເຄາະໄປຫຍັງຕ່າງໆ ເຮັດໃຫ້ເກີດລະເບີດ ແນ່ນອນມັນອາດຈະສ້າງຜົນເສຍຫາຍຢ່າງມະຫາສານຕໍ່ກັບບ້ານປະຊາຊົນທີ່ວ່າຢູ່ໃກ້ຄຽງເນາະ ເພາະວ່າລະເບີດລູກດັ່ງກ່າວນັ້ນຫ່າງບ້ານປະຊາຊົນພຽງແຕ່ 400 ແມັດເທົ່ານັ້ນເນາະ. 400 ແມັດກໍຄືບໍ່ໄດ້ໄກເລີຍເດ້ທ່ານຜູ້ຊົມ ແມ່ນບໍ່? ແນ່ນອນຖ້າຫາກວ່າແຕກແທ້ເນາະ ຫຼືວ່າມີການແບບວ່າລະເບີດຂຶ້ນມາ ກໍອາດຈະມີຜົນກະທົບຕໍ່ກັບປະຊາຊົນທີ່ວ່າຢູ່ເຮືອນໃກ້ຄຽງ. ແລະ ບັດນີ້ເນາະ ເຊິ່ງວ່າລະເບີດ M117 ນີ້ເປັນລູກລະເບີດທີ່ມີການໃຊ້ງານໃນກອງທັບອາເມລິກາ ແລະ ກໍເລີ່ມໃຊ້ໃນສົງຄາມເກົາຫຼີ ແລະ ຖືກໃຊ້ງານຢ່າງກວ້າງຂວາງ ກໍຄືວ່າຢູ່ໃນສົງຄາມຫວຽດນາມ. ເຊິ່ງກອງທັບອາເມລິກາກໍໄດ້ໃຊ້ເຄື່ອງບິນເນາະ ທີ່ວ່າບິນມາເພື່ອຖິ້ມລະເບີດໃສ່ໃນຊ່ວງສົງຄາມນັ້ນ ຢ່າງເຊັ່ນປະເທດລາວທີ່ວ່າໄດ້ຮັບຜົນກະທົບ ທີ່ວ່າສະຫະລັດມີການຖິ້ມລະເບີດລົງມາຫັ້ນນະເນາະ ກໍຄືວ່າປະເທດລາວໄດ້ຮັບຜົນກະທົບຫຼາຍກວ່າໝູ່. ເຊິ່ງວ່າໃນປັດຈຸບັນນີ້ ສປປ ລາວເອງກໍຖືວ່າເກັບລະເບີດຍັງບໍ່ໄດ້ 1% ຂອງລະເບີດທີ່ວ່າຖິ້ມມາທັງໝົດເນາະ. ເຊິ່ງວ່າໃນປັດຈຸບັນກໍຖືວ່າກຳລັງມີການເລັ່ງເກັບກູ້ລະເບີດທີ່ວ່າຍັງບໍ່ທັນແຕກຕ່າງໆຢູ່. ອັນນີ້ກໍຖືວ່າຍັງອີກຫຼາຍປີຢູ່ກວ່າຈະໝົດ ເພາະວ່າມັນມີຫຼາຍພັນລ້ານລູກນະເນາະ. ອັນນີ້ກ່ຽວກັບລູກລະເບີດນີ້ເນາະ ກໍຖືວ່າມີການຄົ້ນພົບຢູ່ໃນໄທເຊັ່ນກັນ ກໍຄືວ່າມີຊາວບ້ານບຶງລະບໍ່ເພັດເນາະ ທີ່ວ່າໄດ້ອອກຫາປາ ແລ້ວກໍພົບລູກລະເບີດຂະໜາດໃຫຍ່ທີ່ວາງໄວ້ຢູ່ໃນນ້ຳຕື້ນ ໃນເຂດພື້ນທີ່ຕຳບົນພະນອນ ອຳເພີເມືອງ ຈັງຫວັດນະຄອນສະຫວັນ. ເຊິ່ງວ່າຊາວບ້ານກໍໄດ້ແຈ້ງໃຫ້ເຈົ້າໜ້າທີ່ EOD ເນາະ ທີ່ວ່າຊຸດທຳລາຍລະເບີດ ແລະ ກະໄດ້ມີການເຂົ້າກວດໃນພື້ນທີ່ເມື່ອວັນທີ 29 ສິງຫາ 2563 ຫຼືວ່າ 2020 ແຫຼະເນາະທ່ານຜູ້ຊົມ ທີ່ວ່າມີການເຂົ້າໄປກວດ ແລະ ກະມີການທຳລາຍ ຫຼືຫຍັງຕ່າງໆເນາະ. ອັນນີ້ເຊິ່ງຂ່າວໂຕນີ້ເຮົາຈະເອົາມາຈາກໄທລັດທ່ານຜູ້ຊົມ. ເຊິ່ງວ່າຢູ່ໃນ ສປປ ລາວ ໃນປັດຈຸບັນເນາະ ກໍຕ້ອງຍອມຮັບເລີຍວ່າລູກລະເບີດທີ່ຍັງບໍ່ທັນແຕກ ຖືວ່າຍັງມີຈຳນວນຫຼວງຫຼາຍຢູ່ໃນປັດຈຸບັນ ຕັ້ງແຕ່ພາກເໜືອຈົນຮອດພາກໃຕ້ເນາະ ທີ່ວ່າຍັງມີການເກັບກູ້ຢູ່ໃນປັດຈຸບັນ, ແຕ່ກໍມີການປະເມີນວ່າ ກໍຄືວ່າເກັບຍັງບໍ່ໄດ້ 1%. ທ່ານຜູ້ຊົມລອງຄິດເບິ່ງ ປະເທດລາວນີ້ຖືວ່າມີອົງກອນເກັບກູ້ລະເບີດນີ້ ຫຼືວ່າອົງການແມັກນີ້ນະ ມາເທົ່າໃດປີແລ້ວເນາະ ແລ້ວກໍມີການທຳລາຍໄປຢ່າງຫຼວງຫຼາຍແລ້ວ, ແຕ່ວ່າທ່ານຜູ້ຊົມຄິດເບິ່ງ ຍັງບໍ່ໄດ້ 1%. ຄິດວ່າມັນຫຼວງຫຼາຍສ່ຳໃດກັບລະເບີດທີ່ວ່າສະຫະລັດອາເມລິກາໄດ້ມາຖິ້ມໃນສົງຄາມໃນເມື່ອກ່ອນເນາະ, ຄິດເອົາວ່າຫຼາຍສ່ຳໃດ. ອັນນີ້ປະເມີນບໍ່ໄດ້ເລີຍວ່າຈັກພັນລູກແມ່ນບໍ່? ແລະ ທັງໝົດກໍຄືສິ່ງທີ່ເຮົາຢາກຈະນຳສະເໜີໃນມື້ນີ້. ສຳລັບທ່ານຜູ້ຊົມຄົນໃດເບິ່ງການນຳສະເໜີຂອງເຮົາແລ້ວ ຮູ້ສຶກວ່າການນຳສະເໜີຂອງເຮົາມີສາລະ ຫຼືວ່າມີປະໂຫຍດ ກໍຢ່າລືມກົດຕິດຕາມຊ່ອງ ເພື່ອເປັນກຳລັງໃຈໃຫ້ຂ້າພະເຈົ້າໄດ້ຜະລິດຄລິບດີໆແບບນີ້ອອກມາເລື້ອຍໆ. ຫຼືສຳລັບທ່ານຜູ້ຊົມຄົນໃດເບິ່ງຊ່ອງຂອງເຮົາແລ້ວຍັງບໍ່ໄດ້ກົດຕິດຕາມຊ່ອງ, ຍັງບໍ່ໄດ້ກົດກະດິ່ງແຈ້ງເຕືອນ, ກໍຢ່າລືມໄປກົດເພື່ອເປັນກຳລັງໃຈໃຫ້ຂ້າພະເຈົ້າໄດ້ຜະລິດຄລິບດີໆແບບນີ້ອອກມາເລື້ອຍໆເນາະ. ຢ່າລືມສະໜັບສະໜູນກັນໂດຍການກົດຕິດຕາມຊ່ອງ. ຂໍຂອບໃຈ.